ບັດນີ້ເຮົາມາແກ້ຂໍ້ທີ 14 ເນາະ 14 ກັນເລີຍ. ຖ້າຕ້ອງການປຸງແຕ່ງທາດລະລາຍອາຊິຕິກເນາະ ເຂັ້ມຂຸ້ນ 0.5 ໂມລາ ຈຳນວນ 150 ມິນລິລິດ ຈາກທາດລະລາຍອາຊິຕິກທີ່ມີຄວາມເຂັ້ມຂຸ້ນ 2 ໂມລາ ຈະຕ້ອງໃຊ້ຈັກມິນລິລິດ ແລະ ຕື່ມນ້ຳກັ່ນອີກຈັກມິນລິລິດເນາະ. ສະແດງວ່າຄຳຖາມຕົວນີ້ເຂົາຈະຖາມຫາສອງອັນເນາະ, ຖາມຫາບໍລິມາດ ແລ້ວກະຊອກຖາມຫາບໍລິມາດຂອງນ້ຳກັ່ນທີ່ຕ້ອງຕື່ມອີກເນາະ. ທຳອິດເຮົາຂຽນສິ່ງທີ່ເຮົາຮູ້ມາ. ຖ້າຕ້ອງການປຸງແຕ່ງທາດລະລາຍອາຊິຕິກເຂັ້ມຂຸ້ນ 0.5 ໂມລາ ຈາກ ສະແດງວ່າຕົວນີ້ແມ່ນຄວາມເຂັ້ມຂຸ້ນທີ 2 ເທົ່າກັບ 0.5 ໂມລາເນາະ. ຄວາມເຂັ້ມຂຸ້ນທີ່ເຂົາຢາກໄດ້ ບໍລິມາດທີ່ເຂົາຢາກໄດ້ແມ່ນ 150 ມິນລິລິດ ຈາກທາດລະລາຍອາຊິດອາເຊຕິກທີ່ມີຄວາມເຂັ້ມຂຸ້ນ ຈາກຄວາມເຂັ້ມຂຸ້ນທີ 1 ແມ່ນ 2 ໂມລາເນາະ. ສະແດງວ່າເຂົາຖາມຫາ V1 ເທົ່າໃດເນາະ. ສະແດງວ່າເຮົາໃຊ້ສູດເລີຍ C1 V1 ເທົ່າກັບ C2 V2 ສະນັ້ນ C1 ເທົ່າກັບ C2 V2 ສ່ວນໃຫ້ C1 ເທົ່າກັບ 0.5 ຄູນໃຫ້ 150 ສ່ວນໃຫ້ 2 ເນາະ ອອກຢູ່ 37.5 ເນາະ ຊັງຕີແມັດກ້ອນເນາະ. ສະແດງວ່າ V ທີ 1 ນີ້ມີບໍລິມາດຢູ່ 37.5 ຊັງຕີແມັດກ້ອນ. ແລ້ວບັດນີ້ເຂົາຖາມຕໍ່ອີກວ່າ ແລະ ຕ້ອງຕື່ມນ້ຳກັ່ນອີກຈັກມິນລິລິດເນາະ ແລະ ຕ້ອງຕື່ມນ້ຳກັ່ນອີກຈັກມິນລິລິດ. ຈື່ບໍ່ວ່າຖ້າວ່າເຮົາຕ້ອງຕື່ມນ້ຳກັ່ນເນາະ ສູດມັນແມ່ນຫຍັງ? V ເທົ່າກັບ V2 ລົບ V1 ເນາະ. ສະນັ້ນ V2 ເຮົາແມ່ນ 150 ລົບໃຫ້ V1 ເຮົາອອກມາແມ່ນ 37.5 ເນາະ. ສະນັ້ນ V ທີ່ເຮົາຕ້ອງຕື່ມນ້ຳກັ່ນລົງອີກ ເທົ່າກັບ 112 ເນາະ ຈຸດ 5 ເນາະ ມິນລິລິດ. ສະແດງວ່າເຮົາຕ້ອງຕື່ມນ້ຳກັ່ນລົງໄປອີກ 112.5 ມິນລິລິດເນາະ ມັນຈຶ່ງຈະໄດ້ບໍລິມາດຢູ່ 150 150 ມິນລິລິດ ທີ່ເຂົາເຈົ້າຕ້ອງການເນາະ. ອັນນີ້ແມ່ນຂໍ້ 14.